ມາຊົມອຸທິຍານຕາດກວາງຊີ ແຂວງຫຼວງພະບາງ. ຫຼັງຈາກທີ່ເລີກປະຊຸມແລ້ວກໍມາທ່ຽວ ເອື້ອຍເພິ່ນພາມາດອກເນາະ. ນີ້ຍາເອື້ອຍເພິ່ນ ເວົ້າກີ້ໜຶ່ງກໍແມ່ນວ່າບັງຄັບໃຫ້ມາວ່າຊັ້ນຊະ. ສາຍບັງຄັບ ມ່ວນຫຼາຍ ທັງມ່ວນທັງເມື່ອຍ ທັງມ່ວນທັງເມື່ອຍວ່າຊັ້ນ. ສຸກເກຍໄປແດ່ເຈົ້າ ບໍ່ຮອດ. ວ້າວ ອັນນີ້ມັນແມ່ນຕົ້ນອີສັງ ອັນນີ້ ເຮັດລັບຊາບຢູ່ໝາກມັນນີ້. ອັນນີ້ບໍ່ ເຂົາເອີ້ນວ່າກົກຕາວຫະ. ໂອເຄ ໂອ້ ຕາດກວາງຊີ. ເນາະ. ໂອເຄ ເອົາຂ້າມໄປຝັ່ງໜຶ່ງ. ທຳມະຊາດຕາດກວາງຊີ. ແມ່ນ ແຕ່ວ່າງາມໃດ໋ ມັນແຈ້ງດີເນາະ ແຕ່ວ່າບໍ່ນີ້ ໂດຍ. ແຈ້ງດີບໍ່ນີ້. ໂອ້ ຂີ່ສະລິງ. ຊົມ ຂຶ້ນໄປຊົມເບື້ອງຂ້າງເທິງ ຕາດກວາງຊີ ໄປເນາະ. ວ້າວ ເທິງຂອງຕາດກວາງຊີ ຂ້າງເບື້ອງເທິງເນາະ ເທິງສຸດ. ນີ້ ນີ້ກໍໜ້າຈະເປັນກົກສະເມັກເນາະ ຜັກສະເມັກ ແຕ່ທາງບ້ານຂ້າພະເຈົ້າເອີ້ນວ່າກົກສະເມັກຊ້າງ ຜັກສະເມັກຊ້າງ. ກ້ຽງເຮົາປູກຢູ່ບ້ານ ກ້ຽງ ກ້ຽງກິນອັນນັ້ນນະ. ອໍ ອັນນີ້ມັນມີດອກ ຕົ້ນກ້ຽງເນາະ ຖ້າຢູ່ບ້ານນະເອີ້ນວ່າຜັກສະເມັກ ຜັກສະເມັກຊ້າງ ອາດຈະເອີ້ນຕ່າງກັນ. ແມ່ນ ໂອເຄ ໂອ້ ສຸດຍອດຫຼາຍ. ຢູ່ຂ້າງເບື້ອງເທິງເນາະ ຂ້າງເບື້ອງເທິງຂອງຕາດກວາງຊີເນາະ ເພິ່ນເພື່ອຫ້າມເນາະ ອັນຕະລາຍ. ຂຶ້ນເບິ່ງເທິງຫໍຄອຍຊົມວິວທາງລຸ່ມ. ໂອ້ ຖືວ່າເຫັນເລີຍ ຄວາມສູງຂຶ້ນມານີ້ຫຼາຍຮ້ອຍແມັດເນາະ. ຕາມການແນະນຳເພິ່ນບອກວ່າ ທາງນີ້ໜ້າຈະ ທາງນີ້ເປັນຄັນໄດຂຶ້ນເນາະ ງ່າຍ ຈະງ່າຍກວ່າເນາະ. ແຕ່ວ່າທາງເມືອງຂ້າພະເຈົ້າເອງຂຶ້ນມາ ຖືວ່າ ໂອ້ ເປັນທາງທີ່ຍາກເນາະ. ໂອເຄ ອູ້ ເປັນຫໍ ໂອເຄ ທາງລົງ. ຕົ້ນໄຊ ຕົ້ນໄຮເນາະ ນີ້ ຖືວ່າຄຶ່ງຈອງກັບຕົ້ນໄມ້ເນາະ ເປັນຫໍຢູ່ເທິງເນາະ ຂີ່ສະດິງ ຫຼືວ່າຊົມສະດິງ ຂຶ້ນໄປຂີ່ສະດິງລົງໄປເນາະ. ມີເສົາເນາະ ຂຶ້ນໄປ. ໂອ້ ຂ້າງເບື້ອງຂວາ ຖ້າເຮົາ ຖ້າເບື້ອງຂວາຕອນລົງເນາະ ຄັນເຮົາຂຶ້ນ ເຮົາລົງມາທາງນີ້ກໍທາງກັນ ຈະສະດວກກວ່າເນາະ ເປັນຂັ້ນໄດ ເປັນຂັ້ນໄດເຫຼັກລົງໄປເນາະ ທາງ ແຕ່ຖ້າຂຶ້ນ ຖ້າເບື້ອງຂຶ້ນເນາະ ເບື້ອງຂວາມື ເຮົາຂຶ້ນມາເບື້ອງຂວາມືນີ້ ຖືວ່າທາງຈະເປັນທາງທີ່ລາດຊັນເນາະ ຖ້າເປັນຍາມຝົນຖືວ່າແມ່ນຈະຂຶ້ນຍາກ ມັນເມີນຫຼາຍທາງເນາະ. ລົງນີ້ພໍແຄນແດ່ເຫັນວ່າ ແຕ່ຖ້າຂຶ້ນນີ້ມັນສຸດຍອດເລີຍ ຄວາມເມື່ອຍເນາະ. ເຖິງຈຸດໝາຍປາຍທາງເບື້ອງທາງລົງ ຖືວ່າສິ້ນສຸດຢູ່ຫວ່າງນີ້ເນາະ ທາງລົງ ຖືວ່າໂຄດເມື່ອຍເລີຍເນາະ ໂຄດເມື່ອຍ. ມີປາວະ? ໂອ້ຍ ໂອ້ ໄປລົງໄປຈັບປາ. ເບິ່ງໂຕປາ ເບິ່ງໂຕປາ. ປາອີ່ຫຍັງນີ້ ເຈົ້າກິນໄດ້ບໍ່ບາດ? ໂອ້ ໃຜຊິໃຫ້ກິນ? ເລື່ອງໂຕປາ. ກັບເນາະ ເມື່ອຍ ທັງມ່ວນ ທັງເມື່ອຍ ແລະ ປະຈົນໄພອີກພ້ອມ ມ່ວນຫຼາຍ ມ່ວນຫຼາຍ. ມ່ວນຫຼາຍເລີຍ ບອກວ່າ.